ໃສ່ຕົ້ມໝີ່ໃຫ້ກິນພີ່ນ້ອງ ນີ້ໆ ໃສ່ໃຫ້ສາວນ້ອຍເພິ່ນຕົ້ມໝີ່ໃຫ້ກິນ ຫິວເຂົ້າແຮງພີ່ນ້ອງເອີຍ. ເອົາ ປະໝີ່ນີ້ ໝັ້ນໃຈບໍ່ ໄດ້ກິນບໍ່ໝີ່ນີ້? ສາວນ້ອຍຕົ້ມໃຫ້ກິນນີ້. ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງກໍຄັບແຄບນະພີ່ນ້ອງເນາະ. ເພງຈະປິດກ່ອນ ມັນຊິຕິດລິຂະສິດຂ້ອຍ. ແຕ່ວ່າອາບນ້ຳອາບໃນກໍຢູ່ຫັ້ນຄືກັນບໍ່? ໂດຍ. ໃຜ ມາເດີພີ່ນ້ອງເດີ ບໍ່ກິນບໍ່? ບໍ່ກິນເລີຍ. ດີບໍ່? ໝັ້ນໃຈບໍ່? ຮ້ອນນະ ຫິວເຂົ້າ ກິນບໍ່ເບິດດອກ. ເຈົ້າຖົ່ວນ້ອຍນີ້ກິນນີ້. ເອົາມາພີ່ນ້ອງມາ ກິນມາມ່າ ຫຼືວ່າກິນໝີ່ຢູ່ເຮືອນສາວນ້ອຍພີ່ນ້ອງ ຍາມແລງ. ບໍ່ເກງໃຈເດ້ນີ້ເດ້. ເຂີນບໍ່? ຍິ້ມເລີຍ. ແຕ່ເພິ່ນວ່າແບບ ເພິ່ນວ່າຄັ້ງແລກເນາະພີ່ນ້ອງເນາະ ເພິ່ນຕົ້ມໝີ່ໃຫ້ບ່າວພູກິນ. ແຕ່ວ່າເຂົ້າເພິ່ນຍັງໜຶ້ງຢູ່ ຫາເບິ່ງຫາ ໂອ້ ຍັງມາຢູ່ ຍັງທັນໜຶ້ງດອກ. ນີ້ກະ 6 ໂມງ ຈັກໜ້ອຍກໍໜຶ້ງເຂົ້າອີກບໍ່? ແມ່ນ. ປາດໂທ້ ເພື່ອຊິໄດ້ກິນເຂົ້າກໍຍັງ 8 ໂມງ 9 ໂມງ ຈະເຕີມ ຄືກິນເຂົ້າຢູ່ເປັນເດືອນແລ້ວບໍ່? ບໍ່. ເຕີມເປັນວັນ. ແມ່ນ. ເປີດແລ້ວ ຊິເຕີມເປັນເດືອນໃຫ້ ເອົາບໍ່? ເອົາ. ຊິເຕີມເປັນເດືອນໃຫ້ ຊິເຕີມເນັດໃຫ້ນ້ອງເພິ່ນເນາະພີ່ນ້ອງເນາະ ເພາະວ່າມັນສະດວກສະບາຍພີ່ນ້ອງເອີຍ ໃນເວລາຕິດຕໍ່ຫາກັນອີ່ຫຍັງ ບາງທີຈັກໜ້ອຍວ່າເນັດໝົດກໍຕິດຕໍ່ບໍ່ໄດ້ພີ່ນ້ອງເອີຍ. ເຕີມນ້ຳມັນຮອບດຶກ ຜູ້ແມ່ເພິ່ນເຕີມນ້ຳມັນ ຄັກເນາະ ນ້ຳມັນນີ້ເນາະ. ນີ້ວ່າ 20 ພັນ. ເຕີມນ້ຳມັນຮອບດຶກ ໃຫ້ອັນນັ້ນ ໃຫ້ນ້ອງເພິ່ນມາເຕີມ. ປາດໂທ້ ຢູ່ລຸ່ມນີ້ເບິດແລ້ວເນາະ? ບໍ່ມີ. ມີແຕ່ຊື້ແບບຕຸກແບບນີ້ເອົາບໍ່ມື້ນີ້? ໃຫ້ເປັນ ຊື້ເປັນຕຸກເອົາ. ມາໃຫ້ຂາຍບັດນີ້. ໃສ່ກວດໂຕນີ້ເທົ່າໃດນີ້? ເຕັມນີ້ 10 ພັນ. ໃສ່ກວດອັນນີ້ 20 ພັນ. ອໍ ແຕ່ວ່າຈັກໂຕນີ້ເພແລ້ວນີ້ ນີ້. ມັນເພແລ້ວ ເພນ້ຳມັນ. ແມ່ເພິ່ນຂາຍນ້ຳມັນພີ່ນ້ອງເອີຍ. ແລ້ວກໍພໍ່ເພິ່ນແມ່ນວ່າແປງມໍໄຊເນາະ. ເພິ່ນລະຢູ່ຮ້ານຢູ່ເຮືອນພີ່ນ້ອງເອີຍ ຕິດກັບແຄມທາງເລີຍ. ຮະ ນ້ອງເອີຍເນາະ ຕອນນີ້ກໍຄ່ຳມືດຕື່ນຕາແລ້ວພີ່ນ້ອງເອີຍເນາະ. ທາງບ່າວໂກເອງກໍຍັງບໍ່ທັນໄດ້ເມືອນະພີ່ນ້ອງນະ ຍັງບໍ່ທັນໄດ້ກັບບ້ານພີ່ນ້ອງເອີຍເນາະ. ຍັງຢູ່ບ້ານສາວນ້ອຍຢູ່ພີ່ນ້ອງເອີຍເນາະ. ເພາະວ່າທາງບ່າວຕຽງເພິ່ນຍັງບໍ່ທັນໄດ້ມານຳພີ່ນ້ອງນະ ບໍ່ທັນໄດ້ຮັບ ບໍ່ຮູ້ວ່າຈັກໂມງເພິ່ນຊິມານຳພີ່ນ້ອງເນາະ. ທາງທີມງານກໍຍັງຢູ່ບ້ານສາວນ້ອຍນີ້ແຫຼະພີ່ນ້ອງເອີຍເນາະ. ແລະກໍທາງທີມງານບ່າວຕູນ ບ່າວເຈັບເພິ່ນແມ່ນວ່າໄປເຮືອນສາວນິດນຳພີ່ນ້ອງເນາະ ວ່າບ້ານດຽວກັນເນາະພີ່ນ້ອງເນາະ. ສາວນິດກໍຢູ່ນີ້ຄືກັນພີ່ນ້ອງເອີຍເນາະ ຢູ່ບ້ານສາວນ້ອຍຄືກັນພີ່ນ້ອງເອີຍ. ບ້ານ ຊື່ວ່າບ້ານເນາະພີ່ນ້ອງເນາະ ຊື່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ ລາວໃຕ້ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກໍຍັງຢູ່ບ້ານສາວນ້ອຍເນາະພີ່ນ້ອງເນາະ. ຕອນນີ້ພີ່ນ້ອງເອີຍເນາະ ບ່າວໂກຫິວເຂົ້າແຮງພີ່ນ້ອງເອີຍເນາະ ຊິໃຫ້ນ້ອງສາວນ້ອຍຕົ້ມໝີ່ໃຫ້ກິນເນາະພີ່ນ້ອງເນາະ. ເພາະວ່າຍັງຢູ່ບ້ານເພິ່ນເດ້ພີ່ນ້ອງນະ. ດຽວໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍເນາະ ໄປ. ໂອ້ໂທ້ ນ້ອງເອີຍ ຢູ່ເທິງບ້ານສາວນ້ອຍນີ້ ວິວທຳມະຊາດໂຄດງາມເລີຍພີ່ນ້ອງເອີຍເນາະ. ນີ້ ຜີຮ້ານຄ້າເດິກໆດື່ນໆ ພີ່ນ້ອງເນາະ. ຜູ້ ອັນນີ້ເສັ້ນທາງນີ້ມັນຈະມີເສັ້ນທາງໄປເນາະພີ່ນ້ອງເນາະ ໄປບ້ານກັນດອນ ຕົງໄປນີ້ແມ່ນວ່າໄປທາງທ່າແຕງພີ່ນ້ອງເອີຍ ກໍລົງໄປນີ້ແມ່ນວ່າໄປທາງເຊກອງນຳພີ່ນ້ອງເນາະ ທາງເຊກອງ ແລ້ວກໍຂ້າມໄປນາຈຶງກໍແມ່ນພີ່ນ້ອງເອີຍເນາະ. ນີ້ກໍຄືບັນຍາກາດຍາມແລງເນາະພີ່ນ້ອງເນາະ. ນີ້ກໍຄືຮ້ານຄ້າ ຫຼືວ່າບໍ່ແມ່ນຮ້ານຄ້າດອກພີ່ນ້ອງ ຮ້ານສ້ອມແປງມໍໄຊພີ່ນ້ອງເນາະ. ນີ້ໃນຄອບຄົວເພິ່ນມີລົດຄັນດຽວນີ້ແຫຼະພີ່ນ້ອງເອີຍ. ປາໂທ້ ມາຮອບດຶກຮອບດື່ນພີ່ນ້ອງເອີຍ ປ້ຳນ້ຳມັນຫັ້ນ. ປາໂທ້ ໂທ້ ເຮັດອີ່ສັງສອງຄົນນີ້ ເຮີ ປະໂທລະສັບ. ໂອ້ຍ ນັ່ງຕິໄຟອັນນັ້ນເນາະ ສອງສາວເອື້ອຍກັບນ້ອງ ປະຕິໂທລະສັບນະ ມັນຍິນສຽງເພງນັ້ນ. ໃຜເປີດເພງ? ເຈົ້າບໍ່? ມອດ ມອດເພງ. ຫາກະມາເຂົ້າບໍ່ນີ້? ອຶບ ປາ ພີ່ນ້ອງເອີຍ ພີ້ ນີ້ຫັນໜ້າມານີ້ໄວ້ ສະບາຍດີໄດ້ໄວ້. ສະບາຍດີ. ສອງເອື້ອຍນ້ອງ ໃສ່ຕົ້ມໝີ່ໃຫ້ກິນພີ່ນ້ອງ ນີ້ໆ ໃສ່ໃຫ້ສາວນ້ອຍເພິ່ນຕົ້ມໝີ່ໃຫ້ກິນ ຫິວເຂົ້າແຮງນ້ອງເອີຍ. ເອົາ ປະໝີ່ນີ້ ໂອ້ໂທ້ ເພິ່ນຫາກະມາເຂົ້າ ໂອ້ ມາເຂົ້າຮອບແລງຊ້ຳນີ້. ອັນນີ້ຊິກິນຈັກໂມງບັດນີ້ເຂົ້ານະບໍ່? ຫາກະມານີ້ ນີ້ນະ ຫຼຽວມາທາງນີ້ຍັງເຂີນຢູ່ບໍ່? ຍັງອາຍຢູ່ບໍ່? ຍັງອາຍຢູ່. ພີ້ ໃຫ້ຕົ້ມເບິ່ງມັນໄຂ່ວ່າຫັ້ນ ຫຼາຍໂພດ ບໍ່ຈັກນ້ຳຫັ້ນ. ໄຟກະດອກດຽວພີ່ນ້ອງເອີຍ. ທາງໃນບໍ່ໄດ້ໄຕ້ເລີຍບໍ່? ບໍ່ມີໄຟເລີຍບໍ່? ບໍ່ມີ. ສະໄໝ ສະບາຍດີກ້ອງນະໄວ້ ຕິ ເຮັດອີ່ສັງ ກິນເຂົ້າ ເຮັດອີ່ຫຍັງ? ຮະ? ກິນຕຳສົ້ມ. ໃສ່ເບິ່ງ ເບິ່ງດູ ໃຫ້ຜູ້ໃຫຍ່ເພິ່ນໄດ້ເບິ່ງແດ່. ໃສ່ຕຳສົ້ມຈ້ະ. ໂອ້ ກຳລັງຊິຕຳສົ້ມ. ເບິ່ງ ສອງຄູ່ເພິ່ນນີ້ເຮັດອີ່ສັງກະດັກກະດາ. ໂອ້ ປີ ໃຊ່ ຈຶ່ງ ກຳລັງຊິຕຳສົ້ມ ຊິຕຳສົ້ມ. ໂດຍ. ຄັບ ນ້ອງເອີຍ ໃຫ້ສາວນ້ອຍເພິ່ນຕົ້ມໝີ່ໃຫ້ກິນນີ້. ຊື້ໝີ່ຫິວເຂົ້າໜ້ອຍ. ຕຳຕິ ຈະຕຳສົ້ມອີ່ຫຍັງ? ໃຊ່ ໝາກຂາມ ຂາມສຸກບໍ່? ຂາມເຫີມ. ສາວອີ່ສັງແຫຼະ ລືມຊື່ເພິ່ນ ສາວສຸລັດ ມາລີມາທ່ຽວທາງນີ້ ນີ້ ເຄື່ອງຂອງໄປຈັ່ງຊີ້ເລີຍພີ່ນ້ອງເອີຍ. ໂອ້ໂທ້ ອໍໂທ້. ອັນນີ້ແມ່ນອອກກິນນ້ຳຫຼາຍ ຫຼາຍໂພດແຫຼະນ້ຳຫັ້ນ. ຢາ ໃຜມາເຂົ້ານີ້ແມ່ຈ້ະ? ໂດຍ. ມາເຂົ້າຄາບແລງພີ່ນ້ອງເອີຍ ຕອນເພນບໍ່ໄດ້ມາ. ຈັກໂມງບັດນີ້ຊິໄດ້ກິນເຂົ້າ? ແມ່ນ 8 9 ໂມງພຸ້ນບໍ່? ດັງໄຟຂຶ້ນ. ເປົ່າ ເປົ່າລົດ. ຄັບ ເອົາ ໃສ່ເລີຍໝີ່ຫະ ມີວ່າໄມ້ຖູຫະ ບິມັນຕິ ໄມ້ຖູບິ ບິ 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 ບໍ່ມີໄມ້ຖູບິເອົາ. ຂ້ອຍວ່ານ້ຳບັດນີ້ ເອົາ ມັນໜ້ອຍແທ້. ຊິໄດ້ກິນບໍ່ ຜູ້ສາວຕົ້ມໝີ່ກິນພີ່ນ້ອງເອີຍ. ເນາະ. ພີ້ເລີຍເຮືອນຊານບ້ານຊ່ອງພີ່ນ້ອງ ປອດໂທ້ ໂອ້ ຄວັນກຸບເລີຍທາງໃນ. ໄດ້ກິນບໍ່ເດ້ໝີ່ນີ້? ອຶບ ໂອເຄ ຊິໄດ້ກິນບໍ່ສາວນ້ອຍ? ໄດ້. ໝັ້ນໃຈ? ຕົ້ມໝີ່ໃຫ້ກິນພີ່ນ້ອງເອີຍ. ອຶບ ຊິໄດ້ກິນບໍ່ເດ້ພີ່ນ້ອງເອີຍ ຜູ້ສາວ. ໝັ້ນໃຈບໍ່ ໄດ້ກິນບໍ່ໝີ່ນີ້? ສາວນ້ອຍຕົ້ມໃຫ້ກິນນີ້. ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງ ກໍຄັບແຄບນະພີ່ນ້ອງເນາະ. ເພງຈະປິດກ່ອນ ມັນຊິຕິດລິຂະສິດຂ້ອຍ. ແຕ່ວ່າອາບນ້ຳອາບໃນກໍຢູ່ຫັ້ນຄືກັນບໍ່? ໂດຍ. ໃຜສ່ອງນະ? ຫື ຫື ໄດ້ສ່ອງຢູ່ຫັ້ນນະ ເຫັນໄດ້. ຖ້ວຍບ່ວງກໍຄືຢູ່ຫັ້ນເລີຍພີ່ນ້ອງເນາະ ເຫັນບໍ່ຫັ້ນ? ຖ້ວຍບ່ວງແບບປະຢູ່ກ້ອງລຸ່ມເລີຍພີ່ນ້ອງເອີຍ. ພີ້ເຂົ້າ ບັດແລ້ວ ບັດແລ້ວໃຫ້ພໍ່ຈະມ້ຽນເດີເຂົ້າອັນເດີ. ໂດຍ ໂດຍ. ຍັດເຂົ້າກ້ອງລ່າງໄປ. ຫຍັງ? ນີ້ສຸກພໍ ສຸກແລ້ວບໍ່? ໂອ້ ແລ້ວສາວນ້ອຍຕົ້ມໃຫ້ກິນເນາະ ເນາະ. ໂດຍ. ນ້ຳຈົນເບິດ. ສຸກແລ້ວນະ. ສຸກໃສ່ອັນນັ້ນຕິ? ສຸກແລ້ວເນາະ ສຸກແລ້ວ. ສຸກໃສ່ຖ້ວຍ ຖ້າສຸກເດ້ ໄປໃສ່ຖ້ວຍ. ບໍ່ຊົງຊິໄດ້ກິນດອກບັດນີ້ນີ້ ມັນເປື່ອຍເດ້. ສາວນ້ອຍແລ້ວ ຕົ້ມໝີ່ໃຫ້ກິນ. ສຸກ ແລະ ກິນເຂົ້າ ຫຼືວ່າກິນໝີ່ ຈະເບົາບໍ່? ແມ່ນບໍ່? ເອົາຕິດໄມເອົາ ຊິເປັນຢູ່ບໍ່? ໃສ່ແລ້ວໄມອັນໜຶ່ງ ມັນຈັກໄມນີ້ເດີ. ຫາກະ 6 ໂມງໜ້ອຍ. ໂອ້ ແຊບບໍ່ນີ້? ເອົາ ໝີ່ກໍບໍ່ມີຮອດນ້ຳ. ເຫັນບໍ່? ດຽວ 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 ນີ້ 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 ໜີບເອົານີ້ ນີ້ ນີ້ ເອີຍ ງ່າຍ. ດຽວ ມາກິນນຳກັນພີ່ນ້ອງເອີຍ ກິນໝີ່ ເຫັນບໍ່? ນີ້ກະບໍ່ມີຮອດນ້ຳ. ຊິເຄີຍຕົ້ມໃຫ້ຄູບາບໍ່? ເຄີຍ ໄປຄັ້ງແລກ. ດີບໍ່? ຕົວະຜູ້ໃຫຍ່ຮ້າຍເດ້. ອີ່ຫຼີ. ກິນໝີ່ກ່ອນພີ່ນ້ອງເອີຍ. ມາເດີພີ່ນ້ອງເດີ. ບໍ່ກິນບໍ່? ບໍ່ກິນເລີຍ. ດີບໍ່? ໝັ້ນໃຈບໍ່? ຮອດນະ ຢູ່ເຂົ້າມາກິນນີ້. ພໍ່ແມ່ຈະໄດ້ໄປໃສ? ຢູ່ລຸ່ມ. ອາບແລ້ວບໍ່ນະ? ເຂົ້າຍັງ ຊິເບິດບໍ່? ຂ້ອຍຜູ້ດຽວ ແບ່ງເອົາມາ ແບ່ງເອົາໄປ. ເອົາຖ້ວຍຫັ້ນ ເອົາຖ້ວຍຫັ້ນ ຂ້ອຍບໍ່ເບິດ ຂ້ອຍກິນຜູ້ດຽວຂ້ອຍ. ບໍ່ກິນນຳກັນບໍ່? ບໍ່ ບໍ່ຢາກ. ໝັ້ນໃຈ? ບໍ່ຢາກ. ໄປເສີມສວຍບໍ່ ມື້ກີ້ນີ້? ບໍ່. ບໍ່ອີ່ຫຼີວ່າຕົວເອງໄປເສີມສວຍ. ໄປຫາໝູ່. ໝັ້ນໃຈ? ກິນກັນພີ່ນ້ອງເດີ. ຂ້ອຍກິນບໍ່ເບິດດອກ ເຈົ້າຕົວນ້ອຍນີ້ກິນນີ້. ເອົາມາພີ່ນ້ອງມາ ກິນມາມ່າ ຫຼືວ່າກິນໝີ່ຢູ່ເຮືອນສາວນ້ອຍພີ່ນ້ອງ ຍາມແລງ. ບໍ່ເກງໃຈເດ້ນີ້ເດ້. ເຂີນບໍ່? ຍິ້ມເລີຍ ຍິ້ມແບບບໍ່ຮຸບພີ່ນ້ອງ. ແຊບ. ຂ້ອຍເບິ່ງຂ້ອຍຊິແທນນ້ຳແລ້ວບໍ່ນີ້. ສົງໄສຢູ່ ນ້ຳໄດ້ມີນີ້ກໍບໍ່ມີ ໂອ້ ຢົດ ບໍ່ວ່າ ຕົ້ມໃຫ້ຂ້ອຍຄັ້ງແລກບັດນີ້ ຄັ້ງແລກ ຝົນຕົກ ມາເບິ່ງຂ້ອຍ ຊິແຄນນ້ຳຄັກ ກະຕົ້ມໝີ່ໃຫ້ກິນພີ່ນ້ອງເອີຍ ບໍ່ມີເຂົ້ານ້ຳ ເຈົ້າຫາກະ 13 ປີບໍ່? ແມ່ນ ຕໍ່ໄປດີນີ້ ເຈົ້າໂຕເຖົ້າແລ້ວ ພໍດີແລ້ວ ແຊບບໍ່? ແຊບ ແຊບ ແຕ່ວ່າເສຍດາຍຢ່າງໜຶ່ງພີ່ນ້ອງ ບໍ່ມີນ້ຳ ວ່າຊິສົດນ້ຳຄັກໆ ມາເດີພີ່ນ້ອງເດີ ມື້ອື່ນໄປໃສມື້ອື່ນ? ຢູ່ ຂາຍນ້ຳມັນ ຕົວະ ຂາຍນ້ຳມັນ ເຈົ້າຫັ້ນນະ ພໍ່ແມ່ ແມ່ ເຈົ້າກໍຊິໄປ ເອື້ອຍຂ້ອຍຢູ່ ຢູ່ ມັນຢູ່ ຂີ້ຕົວະ ກັງວົນ ຈະໄປຮັບຈ້າງຊະບໍ່? ຢ່າໃຫ້ເພິ່ນເຈົ້າວ່າຢູ່ຄົນດຽວ ແຕ່ວ່າ ເອົ້າ ປ່ຽນໄດ້ຊະບໍ່? ບໍ່ໄດ້ຕິ ໄດ້ ບໍ່ ບໍ່ໄດ້ ໄດ້ ເຈົ້າຂອງເຂົາວ່າເອົາຂ້ອຍ ຢູ່ຫັ້ນຕິ ປ່ຽນກັນໄດ້ ປ່ຽນໄດ້ຈັ່ງໃດ? ເອື້ອຍຈະຢູ່ເປັນເດືອນ ເຈົ້າຈະໄປຢູ່ແທນ ບໍ່ອີງໄປກິນເລີຍ ຊ່ວຍຕອນນັ້ນ ບໍ່ຕ້ອງເກງໃຈ ຍິ້ມແດ່ ເບິດໜ້ອຍ ແຊບບໍ່? ແຊບ ແຊບ ເບິດຫຼາຍກໍຍັງແຄບຢູ່ ຖາມບໍ່ຕຽງມາ ເອົາເຈົ້າ ຄືນກ່ອນ ເຮັດໄດ້ ເອົານ້ຳໃຫ້ລາວກິນຕິ ບໍ່ມີນ້ຳ ບໍ່ກິນ ເອົານ້ຳ ບໍ່ໃຫ້ນ້ຳ ກໍຈັກຜູ້ສາວຫຍັງ ເອົານ້ຳໃຫ້ກິນຕິ ນະ ກັບເຂົາແບ່ງໃຫ້ ເອີ ມັນຊິໄດ້ຍິນສຽງປາກ ຂອບໃຈເດີ ທີ່ຕ້ອງມີ ຂອບໃຈ ເພິ່ນວ່າຄັ້ງແລກເນາະ ພີ່ນ້ອງເນາະ ເພິ່ນຕົ້ມໝີ່ໃຫ້ບ່າວພູກິນ ແຕ່ວ່າເຂົ້າເພິ່ນຍັງໜຶ້ງຢູ່ຫາ ເບິ່ງຫາ ໂອ້ ຍັງມາຢູ່ ຍັງທັນໜຶ້ງດອກ ນີ້ກະ 6 ໂມງ ຈັກໜ້ອຍກໍໜຶ້ງເຂົ້າອີກບໍ່? ແມ່ນ ປາດໂທ້ ເພື່ອຊິໄດ້ກິນເຂົ້າກໍຍັງ 8 ໂມງ 9 ໂມງພຸ້ນນະ ກໍຄືກິນເຂົ້າຢູ່ນີ້ເລີຍບໍ່? ບ່ອນເຮົານັ່ງນີ້ເລີຍບໍ່? ແມ່ນແລ້ວ ງຽບ ມັນວິດກັນຢູ່ບໍ່ເລີຍ? ຫ້າຄົນກໍວິດບໍ່? ບໍ່ຮູ້ ອ້າວ ຮູ້ຈັ່ງໃດ ກິນຜ່ານມາເດ້ ບໍ່ ບໍ່ ຫ້າຄົນ ມີພໍ່ ມີແມ່ ມີເຈົ້າ ມີເອື້ອຍ ມີນ້ອງ ເຈັບທ້ອງເລີຍເວີຍ ໄດ້ຫຍັງກິນມື້ນີ້? ໄປກ່ອນນະ ບາຍບາຍ ບໍ່ ກິນໝີ່ ມີແຕ່ມາເຂົ້າອະ ເຂົ້າເພື່ອ ຢ້ານບໍ່ເຫັນພີ່ນ້ອງເອີຍ ໂອ້ຍ ຈັກຫຍັງ ຢ້ານພີ່ນ້ອງເພິ່ນບໍ່ເຫັນ ໄອ້ທັບ ກະ 6 ໂມງ ທາງ ຖ້າບ້ານຕິເນາະ ຍັງບໍ່ທັນໄດ້ມາແຕ່ວຽກເນາະພີ່ນ້ອງເນາະ ບັດແລ້ວເພິ່ນມາ ເພິ່ນວ່າຊິມາຮັບຢູ່ນີ້ ແຄບ ແຄບນ້ຳ ໄມ່ມີນ້ຳກິນ ເຊົ້າກໍເອົານ້ຳໃຫ້ຕິ ເຊົ້າກໍບໍ່ມີນ້ຳໃຫ້ກິນບໍ່ ເອົາກິນແດ່ ເອົານ້ຳໃຫ້ລາວກິນແດ່ ກໍຮ້ອງໃຫ້ເຂົາຕິ ແຄບຕາຍເດ້ຈັກໜ້ອຍ ຖາມບາດເລີຍຕິ ໂອ້ຍ ຜູ້ສາວບໍ່ໃຫ້ນ້ຳເນາະ ນ້ຳກິນບໍ່ນີ້ ນັ້ນເດ້ເຈົ້າ ກິນຫຍັງເນາະ ຖາມຕິ ຈັກໜ້ອຍ ຈັກໜ້ອຍເບົາໂກແຄນນ້ຳ ຕາຍໝົດເດ້ ບໍ່ຕີເດ້ພີ່ນ້ອງ ແລກໆເນາະ ນ້ອງລາວກະ ຖາມ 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 ບໍ່ຕິແຫຼະ ໃສ່ຜ້າມັນບໍ່ມີບໍ່? ບໍ່ ແລກເປັນຈັ່ງຊີ້ແຫຼະພີ່ນ້ອງເອີຍ ແລ້ວກໍຍັງບໍ່ທັນແບບວ່າຍັງອາຍ າຍກ້ອງຢູ່ນະ. ບໍ່ຍອມເນາະ. ອາຍກ້ອງ ບໍ່ຍອມຖາມເລີຍ ບໍ່ທັນກ້າສະແດງອອກ ແລະ ບໍ່ທັນກ້າເວົ້າຫຼາຍຈາປານໃດ ເພາະວ່າເພິ່ນເປັນຄົນງຽບ ງຽບກໍງຽບອີ່ຫຼີອີ່ຫຼໍ. ມິດ ຖາມ ຖາມ ເອົ້າ ໝົດຂຶ້ນແລ້ວ ຂ້າງຫຼັງນີ້ ເລັວເດີກ້ອງ. ໂອ້ ໝົດຂຶ້ນແລ້ວ ເຮັດຈ້ະ ເອົາໂຕ ຕາຍ ຕາຍ ເອົາອອກໄວ້ ເອົາອອກແມ່. ອັນນີ້ ໝົດຂຶ້ນແລ້ວ ຍັງຢູ່ມີຫັ້ນ. ຜູ້ຖ້ວຍບ່ວງລະເຫັນວ່າລະປະຈັ່ງຊັ້ນພີ່ນ້ອງເນາະ. ແມ່ນຢູ່ເທິງແມ່ນວ່າບ່ອນນອນ. ອ້າວ ໃຫ້ເອື້ອຍລະໄດ້ຖື ສາວ ຜູ້ສາວຖື ຜູ້ສາວອ້າຍເຈັບ ມັກໄດ້ບໍ່ວ່າເຈັບ? ບໍ່ແມ່ນ ຂ້ອຍບໍ່ໄດ້ແມ່ນຜູ້ສາວລາວ. ແມ່ນບໍ່? ແມ່ນ. ໝັ້ນໃຈບໍ່? ໝັ້ນໃຈ. ໂອ້ ຂ້ອຍໂສດ. ແມ່ນບໍ່? ແມ່ນ. ກາງຄືນບໍ່ລັກໄລ່ບໍ່ ນອນຢູ່ນີ້? ລັກໄລ່ຢູ່. ໄລ່ກະເສດຈັ່ງໃດເນາະ. ໂດຍ ໂດຍ. ນອນຢູ່ນີ້ ບໍ່ ເພາະວ່າຊື້ລະກຸ ເຮືອນລາວຕິດກັບທາງພີ່ນ້ອງ. ໂອ້ ເບົາໂກ້ຢູ່ບ້ານໃດ? ຮະ? ເບົາໂກ້ຢູ່ບ້ານໃດ? ຂ້ອຍຢູ່ບ້ານ ຈື່ບໍ່? ຂ້ອຍບອກແລ້ວ ຈື່ຢູ່ບໍ່? ແໝ ບໍ່ຈຳພີ່ນ້ອງ. ຂ້ອຍຢູ່ບ້ານລີເຈືອງ. ໂອ້ ເມືອງປາກຊ່ອງ ເຄີຍໄປບໍ່? ບໍ່ເຄີຍ ເຄີຍຜ່ານໄປ. ຜ່ານໄປ. ໂດຍ. ໄປຮອດບໍ່ເຊ? ບໍ່ຮອດ. ຮອດແຕ່ປາກຊ່ອງ. ໂດຍ. ໄປເຮັດຫຍັງປາກຊ່ອງ? ໄປຫາເຮັດວຽກ. ເກັບກາເຟບໍ່? ໂດຍ. ເພາະວ່າທາງປາກຊ່ອງນີ້ກາເຟຫຼາຍພີ່ນ້ອງເອີຍ ທາງນັ້ນ. ແຕ່ວ່າຫາກາເຟເບົາໂກ້ກໍມີຢູ່ ແຕ່ສາວນ້ອຍແຫຼະໄປເກັບຊ່ອຍ ເຂີນແຮງພີ່ນ້ອງເອີຍ. ສາວນ້ອຍກໍຫັນມາຕີ. ໂອ້ຍ ໂອ້ຍ ໄມ້ຕົກ ອີຫຍັງຕົກ? ອ້າຍ ເມື່ອກີ້ໄມ້ຕົກພີ່ນ້ອງເອີຍ. ສອງຄົນເພິ່ນ ສອງໄອ້ນ້ອງເພິ່ນທາງນັ້ນ ຈັບໄມ້ໃຫ້ເບົາໂກ້. ມື້ນີ້ກະທາງທີມງານເນາະພີ່ນ້ອງເນາະ ໄດ້ຊື້ເຂົ້າໃນທາງຫຼັງນີ້ແຫຼະ ໄດ້ເຄື່ອງສຳອາງ ເກືອແປ້ງນົວ ແລ້ວກະອີ່ສັງເຂົາເອີ້ນນີ້ ຢາ ແມ່ນບໍ່? ໂດຍ. ຊື້ໃຫ້ຜູ້ສາວບໍ່? ຊື້ໃຫ້ຜູ້ສາວ ກິ່ນຫອມຍາວນານຕະຫຼອດ ເອີຍ ກິ່ນຫອມຍາວນານ 24 ຊົ່ວໂມງ ແມ່ນ ຕະຫຼອດວັນ. ເອົາໄປໃສ່ເດີ ເອົາໃຫ້ມັນງາມ. ຊື້ແຟັບຊື້ຫຍັງນີ້ແຫຼະພີ່ນ້ອງເອີຍເນາະ. ມີເງິນທາງແມ່ພຸດທະວັນແດ່ ແລ້ວກະເງິນເບົາໂກ້ແດ່ພີ່ນ້ອງເອີຍເນາະ. ແລ້ວກໍຈຶ່ງຊິ ຖ້າມີຫຍັງອີກທີ່ນ້ອງເພິ່ນຢາກໄດ້ກໍຈັ່ງຊິຖາມຕື່ມເນາະພີ່ນ້ອງເນາະ. ກໍງົບຂອງເບົາໂກ້ເອງນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າເຈົ້າກໍມີເບີແລ້ວເນາະ ມີບໍ່? ຈື່ຢູ່ບໍ່ເບີເຈົ້າ? ຈື່. ເບິ່ງວ່າຊິເອົາເບີເຈົ້າ ຈັກໜ່ອຍເຈົ້າມັກປິດເນັດ ເຄີຍເຫັນ ແມ່ນບໍ່? ບໍ່ນະ. ເຈົ້າມັກປິດເນັດ ບັດນີ້ຂ້ອຍໂທມັນບໍ່ໄດ້ ຈະປິດເນັດ ຈະເຕີມເປັນເດືອນນຳບໍ່? ເນັດ ບໍ່ ເຕີມເປັນວັນ. ແມ່ນ. ເບິດແລ້ວ ຊິເຕີມເປັນເດືອນໃຫ້ ເອົາບໍ່? ເອົາ. ຊິເຕີມເປັນເດືອນໃຫ້ ຊິເຕີມເນັດໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ ເພາະວ່າມັນສະດວກສະບາຍພີ່ນ້ອງເອີຍ ໃນເວລາຕິດຕໍ່ຫາກັນອີ່ຫຍັງ ບາງທີຈັກໜ່ອຍວ່າເນັດໝົດກໍຕິດຕໍ່ບໍ່ໄດ້ພີ່ນ້ອງເອີຍ. ໃຊ້ເບີເຈົ້າ ຈະກົດໃຫ້ແດ່ ຈື່ບໍ່? ບໍ່. ໃຊ້ໂທລະສັບ ເອົາໂທລະສັບມາເດີ. ເອົານີ້ ຈັກໜ່ອຍ ເອົາ ມຶງກົດໃຫ້ກໍໄດ້. ເອີ ກົດໃຫ້ກໍໄດ້ ໃຫ້ມັນຖືກໄດ້ແຫຼະ. ເອົາເບີນ້ອງເພິ່ນໄວ້ ແລ້ວກະ ແຕ່ເຟສມີແລ້ວ. ໄດ້ບໍ່ນີ້ເນາະ? ໂທລະສັບດັບໄປຈ້ະ. ຊິແປງອັນໃດ? ໃຊ່ ຂໍອະໄພ ເບີທີ່ທ່ານໂທຫາໄດ້ປິດເຄື່ອງ. ອໍ Sorry, the subscriber ໂທລະສັບປິດເຄື່ອງ. ບັດແລ້ວ ຊິເຕີມເນັດໃຫ້ນ້ອງນະພີ່ນ້ອງນະ ຊິເຕີມເປັນເດືອນເອົາ ນ້ອງພໍໄດ້ສະດວກສະບາຍ. ອັນນ້ອງຫຼ້າເຈົ້າກໍຫຼິ້ນບໍ່ໂທລະສັບ? ຫຼິ້ນ. ພໍດີແຫຼະ ເຊື່ອມນຳກັນກັບເຈົ້າ ເຊື່ອມເປັນເດືອນຫັ້ນ. ຄັນເຈົ້າໜີ ພວກນີ້ບໍ່ໄດ້ເຊື່ອມ ເຊື່ອມແຕ່ຍາມແລງຫັ້ນ ພີ່ນ້ອງເອີຍເນາະ. ເອົາ ບັດນີ້ທາງບ່າວໂກເອງກໍບໍ່ມີຫຍັງມາກມາຍເນາະ ພີ່ນ້ອງເນາະ. ມື້ນີ້ກໍມາຫາທາງນ້ອງເພິ່ນ ແລ້ວກໍທາງຄອບຄົວເພິ່ນ ສຳພາດຄອບຄົວເພິ່ນແດ່ ພີ່ນ້ອງເນາະ. ຫຼັກໆກໍແມ່ນວ່າຊິເຮັດເຮືອນນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າທາງພໍ່ເພິ່ນກໍວ່າຍັງ ທີ່ວ່າຕ້ອງການອີ່ຫຍັງກໍຫຼາຍ ພີ່ນ້ອງເອີຍເນາະ. ທາງງົບທາງບ່າວໂກກໍຖ້າເບິ່ງ ແລ້ວກໍຖ້າຊົມນຳກັນ ພີ່ນ້ອງເອີຍເນາະ. ມື້ອື່ນເພິ່ນກໍຍັງຊິເຮັດເຮືອນເຮັດຊານ ພີ່ນ້ອງເອີຍເນາະ. ກໍຄືທີ່ເຫັນຜ່ານມາເນາະ ເຮືອນເພິ່ນນີ້ ປາໂຕ ແຄບແຮງ ພີ່ນ້ອງເອີຍເນາະ ແຄບ ຄັບແຄບແຮງ. ເພາະວ່າໃນຄອບຄົວເພິ່ນນີ້ກໍມີຢູ່ຫ້າຄົນ ພີ່ນ້ອງເອີຍເນາະ. ມີເພິ່ນ ແລ້ວກໍມີເອື້ອຍ ແລ້ວກໍມີນ້ອງ ແລ້ວກໍມີພໍ່ແມ່ເນາະ ພີ່ນ້ອງເນາະ. ບັດນີ້ທາງບ່າວໂກເອງກໍຊິອວຍພອນໃຫ້ພໍ່ໃຫຍ່ເພິ່ນໄປ ອວຍພອນໃຫ້ພໍ່ໃຫຍ່ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຫຼືວ່າເຮັດທຸລະກິດອັນໃດກໍໃຫ້ຈົ່ງສົມຜົນສຳເລັດທັງພໍ່ທັງແມ່ເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ຈະຮັ່ງຈະມີ ຈະລ່ຳຈະລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ພ້ອມຄອບພ້ອມຄົວເນາະ. ເອົາ ບັດນີ້ບ່າວໂກຂໍຕົວລາໄປກ່ອນ ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເນາະ ພີ່ນ້ອງເນາະ. ບາຍບາຍ ບາຍບາຍນະ. ບາຍບາຍ.